ບໍ່ ຫັນໜ້າມາເບິ່ງດູ. ເປັນເສືອໄດ້ແລ້ວບັດນີ້ນະ. ໂອ້ຍເນາະ ຄວັນກະລຸກກະກົວ. ໂຕ ພີ່ນ້ອງເນາະ ຖືວ່າສູ້ຊີວິດເຕີບເດ້ ລົດລາວນີ້ກະໄດ້ ໄປເບິດແຫຼະພີ່ນ້ອງເອີຍເນາະ. ຕາລົງຕາລ້ຽວລາວນີ້ກະໄດ້ ທາງນີ້ກະລ້ຽວມາທາງນີ້ເນາະ. ນີ້ເນາະ ເປັນລົດບ່າວນິວເພິ່ນພີ່ນ້ອງເອີຍເນາະ. ກະຖືວ່າເຂົ້າມາຫາທາງນ້ອງພອນຄືເກົ່າເນາະ. ມື້ນີ້ກະໄດ້ ເຮົາກະມາຮອດຕອນຄ່ອຍຄ່ຳລົງແລງພີ່ນ້ອງເອີຍເນາະ. ເພາະວ່າມີວຽກເນາະ ຢູ່ໃນເຮືອນໃນຊານລວມກັນມື້ນີ້ພີ່ນ້ອງເອີຍເນາະ. ກະເລີຍອອກມາຕອນ ຮອດຕອນ 5 ໂມງເຄິ່ງພີ່ນ້ອງເອີຍເນາະ. ໂຕ ເປັນຈັ່ງໃດມາກັບຜູ້ພີ່ນ້ອງເອີຍເນາະ. ເລື່ອງຕໍ່ເຮົານີ້ຊົງຊິຍາກປານໃດເນາະ ວ່າມັນຊິໄໝ້ຮອດໃສພີ່ນ້ອງເອີຍເນາະ. ຕ້ອງຄຸມຕະຫຼອດ. ອ້າວ ພີ່ນ້ອງເອີຍເນາະ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ພົບພໍ້ກັນມື້ນີ້ກະຄ່ຳແດ່ຈັກໜ່ອຍພີ່ນ້ອງເອີຍເນາະ ກະແຕ່ຍັງບໍ່ທັນໄດ້ມືດແຮງປານໃດເນາະ ເພາະວ່າເຮົາມາຮອດຄ່ຳ. ແຕ່ຕໍໄມ້ນີ້ກະຄຸມຊຸມື້ບໍ ຫຼືວ່າຈັ່ງໃດພີ່ນ້ອງເນາະ ເພາະວ່າຝົນມັນຕົກເນາະ. ເບິ່ງຊົງແລ້ວກະຊິໄໝ້ຍາກຢູ່ເນາະ ເບິ່ງຕາມສະພາບນີ້ພີ່ນ້ອງເອີຍ. ນີ້ ບໍ່ຮູ້ວ່າມັນຊິໄໝ້ຮອດໃສ. ມັນເປັນຕໍລິບບໍ່ລະ? ຕໍນີ້ນະ ມັນດິບບໍ່? ຮະ? ມັນດອກຢູ່ບໍ່ຕອນອັນນັ້ນນະ? ໂດຍ. ດອກຢູ່ແຫຼະ ໂຕມັນ. ໂດຍ ໂດຍ. ຈູດຈັກມື້ແລ້ວນີ້ນະ? ຫຼາຍມື້. ຫຼາຍມື້ແລ້ວ. ຝົນຕົກຫ້າມທັນຄືນນີ້ແຫຼະ ດັບ. ໂອ້ ສະບາຍດີ ສະບາຍດີ. ໂດຍ ໂດຍ. ໜີບໄມກັນລະເນາະ. ຫຼາຍມື້ແລ້ວນີ້ນະ. ໂດຍ. ມື້ຄືນນີ້ນັ້ນກະຈູດຄືກັນ? ຈູດ ໂດຍ ຝົນຫ້ຳ. ຝົນຫ້ຳນະມັນມອດ. ໂດຍ. ເບິ່ງຊົງແລ້ວນີ້ ກ່ອນໜ້ານີ້ນະເຄີຍຈູດຢູ່ບໍ່? ກ່ອນທີ່ວ່າຕະກີ້ນະ? ໂດຍ. ເຄີຍຈູດແລ້ວເທື່ອໜຶ່ງ? ໂດຍ. ອໍ ແຕ່ວ່າມັນກະບໍ່ໄໝ້ເນາະ. ອັນນີ້ມັນຕ້ອງໃຊ້ຟືນຫຼາຍດີເດ້ນີ້ນະ ເບິ່ງຊົງແລ້ວນີ້. ມັນເປັນຕໍໄມ້ຫຍັງນີ້ນະ? ຕໍໝາກມ່ວງ. ຕໍໝາກມ່ວງ. ໂດຍ. ອໍ ເພິ່ນຕັດໄດ້ຫຼາຍປີແລ້ວບໍ່? ຕັດບັກ ປີກາຍນີ້. ປີກາຍນີ້. ໂດຍ. ສະແດງວ່າຕໍມັນຍັງບໍ່ຫ້າວປານໃດນີ້ນະເນາະ. ໂດຍ. ໂດຍ ສະບາຍດີຫຼາຍ ສະບາຍດີ. ໂດຍ ໂດຍ. ເບິ່ງຊົງແລ້ວຄືຊິບໍ່ໄໝ້ງ່າຍພີ່ນ້ອງເອີຍເນາະ. ຄຸມຕັ້ງວ່າຫຼາຍມື້ແລ້ວນີ້. ຖ້າວ່າເຮົາຊິຂຸດລົງອີກ ແລ້ວຕັດເອົາຈັກຕັດຮາກມັນນີ້ບໍ່ໄດ້ບໍ່? ຂຸດລົງແບບ ແລ້ວກະຈັກຕັດເທື່ອເລັກເທື່ອນ້ອຍ. ຍັງບໍ່ຮູ້ເທື່ອ. ບໍ່ຮູ້ເນາະ. ໂດຍ. ແຕ່ວ່າຈູດໄປກ່ອນ. ແຕ່ຈູດນີ້ມັນຕ້ອງໃຊ້ຟືນແບບວ່າ ຂົມເຂົ້າອັນນີ້ດີເດ້. ຖ້າຟືນແບບວ່າບໍ່ພຽງພໍມັນນີ້ ມັນກະບໍ່ໄໝ້ເນາະ. ໂອ້ຍ ຜູ້ປະລະ. ເພາະມັນຕ້ອງໃຊ້ຟືນຫຼາຍ. ອັນນີ້ນະເກັບໄປເບິດແລ້ວເນາະ ອັນຂອນໝາກພ້າວໝາກຫຍັງນີ້ເນາະ. ໂດຍ. ຕັດເບິດແລ້ວເນາະ. ປອກເອົາໄປອັນເຮັດຕັ່ງນັ່ງຮຽບຮ້ອຍ. ມີຫຍັງຫັ້ນນະ? ຮະ? ບໍ່ ຫັນໜ້າມາເບິ່ງດູ. ເປັນເສືອໄດ້ແລ້ວບັດນີ້ນະ. ໂອ້ຍເນາະ ຄວັນກະລຸກກະກົວ. ໂອ້ຍ ຢຳ. ດຽວມັນກະໄໝ້ເອງມັນ ຫຍັບອອກມາກ່ອນເນາະ. ຄວັນໄດ້ບໍ່ໄຫວແລ້ວ. ໄປເຮັດດຳຄືເນາະ ໜ້າຜາກນະ. ອອກແລ້ວ. ອອກແລ້ວບໍ່? ຍັງ ຍັງອີກຫຼາຍເນາະ. ເປັນລາຍເສືອເລີຍບາດ. ມື້ນີ້ກະງຽບໆເຫງົາໆເດ້ມື້ນີ້ເນາະ. ທັງບ່າວລີບ່າວຍາວບໍ່ໄດ້ມາມື້ນີ້. ໂດຍ. ຫາກະມີແຕ່ທັງບ່າວນິວເນາະ. ໂດຍ. ກັບອັນນ່າບ່າວຜັດໄທເນາະ. ທາງບ່າວບຸນຫາກໍມາກັບບ່າວຕຽງ ບ່າວຕູນ ນ້ອງເມກ ພີ່ນ້ອງເອີຍເນາະ. ມາຮອດຕອນຄ່ຳໆ ຄ່ຳແລ້ວນີ້ ຈັກໜ້ອຍກໍ 6 ໂມງແລ້ວພີ່ນ້ອງເອີຍ. ແຕ່ວ່າບັດເວລາມືດ ມືດບັດດຽວໄດ໋ນີ້ນະ. ມື້ນີ້ໄດ້ໄປໄຮ່ໄປສວນຢູ່ບໍ່? ມື້ນີ້ບໍ່ໄດ້ໄປ. ຮະ? ມື້ເຊົ້າມາບໍ່ໄດ້ໄປ. ບໍ່ໄດ້ໄປບໍ່? ໂດຍ. ອໍ ວານນີ້ໄປ ວານນີ້ ວານນີ້ໄປຢູ່. ໂດຍ. ໂດຍ. ອັນບ່ອນເສຍນັ້ນກໍຍັງຊິ ອັນວ່ານັ້ນຢູ່ບໍ່? ຍັງຊິປູກເຂົ້າຢູ່ບໍ່? ໂດຍ. ອໍ ຍັງອີກດົນເຕີບຢູ່ເນາະ ເພື່ອເສຍແລ້ວເນາະ. ໂດຍ. ປູກຕໍ່ຕົວນີ້ມັນກໍຢາກໄໝ້ຍາກແດ່ ເພາະວ່າມັນຝົນຕົກໃສ່ແດ່ ແລ້ວກໍມັນຕ້ອງຄຸມໃສ່ດີ ແລ້ວກໍຕ້ອງຈູດແຕ່ພີ້ຂຶ້ນອີກ ໃຫ້ມັນໄໝ້ໄປເນາະ. ເພາະວ່າໄມ້ມັນຍັງຊິດິບຢູ່ ອັນນີ້ນະ ມັນຍັງດິບຢູ່ ແລ້ວມັນບໍ່ຢາກປານໃດນະພີ່ນ້ອງເອີຍເນາະ ບໍ່ຢາກໄໝ້. ມັນບໍ່ໄໝ້. ໂດຍ. ຄຸມໃສ່ຄູ່ມື້ຕິ? ໂດຍ ແຕ່ວ່າມື້ຄືນນີ້ກໍຄຸມໃສ່ແລ້ວ. ຝົນຕົກແຮງ. ຝົນຕົກແຮງ. ໂດຍ ມື້ຄືນນີ້ ໂດຍ ກໍເລີຍດັບເລີຍ. ໂດຍ. ມັນກໍໄໝ້. ຮາກມັນໄປທົ່ວທີບທົ່ວແດນດີເນາະ. ໂດຍ. ແບບວ່າພຸ້ນ ຍາວດີ ຮາກມັນຍັງດິບຢູ່ ເບິ່ງຊົງແລ້ວນີ້ເນາະ. ເອົາ ແຕ່ຊຸມອຸ້ຍໃນໝ່ຳ ຄຸມໃສ່ຈົນວ່າໜ້າແດດໜ້າດຳ ພີ່ນ້ອງເອີຍເນາະ. ຍັງບໍ່ໄໝ້ຢູ່ ໃສ່ຄຸບອັນນີ້ໄປລູບໜ້າມັນຫຼາຍກວ່າເສື້ອເນາະ. ໂອ້ຍ ໂອ້ຍ. ບໍ່ໄໝ້ເນາະ ຕໍມ່ວງພີ່ນ້ອງ ຕັດຫຼາຍແລ້ວ ຫຼາຍປີແລ້ວ 2 ປີແລ້ວ. ຕໍ່ໄດ້ຊ່ວຍ ຕ້ອງໃຫ້ ເພາະວ່າຕໍໝາກມ່ວງນີ້ມັນຕ້ອງປຸກເຮືອນຢູ່ນີ້ເດ້ພີ່ນ້ອງເນາະ ຕ້ອງຄຸມອອກຢູ່ແລ້ວ ຕ້ອງຫາຈູດໃຫ້ມັນໄໝ້ກ່ອນເນາະ ມັນຊິໄດ້ບໍ່ເກະກະເນາະ ເພາະວ່າເພິ່ນຕັ້ງເຮືອນຕ້ອງຕັ້ງໂຊນນີ້ຢູ່ແລ້ວ ມັນຢູ່ແຖວນີ້ຢູ່ແລ້ວ. ເອົາເນາະ ເປົ່າ ເປົ່າ ຟືນຍັງຫຼາຍຢູ່ບໍ່ ຟືນນະ? ດຽວ ຮະ ຟືນບໍ່ມີນີ້ກໍບໍ່ໄໝ້ແລ້ວ ນີ້ກໍໄດ້ເນາະ. ປ່ຽນເຖາະ. ຮະ ເຫັນຢູ່ບໍ່? ຍັງ ເພິ່ນຄິດ ເພິ່ນລືມບໍ່ ຫຼືວ່າຈັ່ງໃດເນາະ? ລືມ ບໍ່ຮູ້ຈັກ. ຍັງບໍ່ອອກ ຕ້ອງລ້າງເນາະ. ຄຳວ່າເຮົາຄຸມແບບວ່າໃຫ້ມັນໄໝ້ຈາກຫົວລົງນີ້ກໍໄດ້ ຖ້າວ່າເຮົາຟືນເຮົາເອົາແບບອັນນັ້ນ. ໂອ້ຍ ກະເຕົາ. ເອົ້າ ມັນຮ້ອນ ມັນຮ້ອນເນາະ. ໂດຍ. ຕ້ອງເອົາຟືນໃສ່ຂ້າງດຽວໂລດກໍໄດ້ ມັນຈັ່ງອັນນ່າ ໃຫ້ມັນໄໝ້ທາງນັ້ນນະ ຈັ່ງອັນນັ້ນນະ ຄຸມໃສ່ຂ້າງດຽວນະເນາະ. ໄດ້ໃຊ້ສອງເບື້ອງ. ຕ້ອງໃຊ້ຈັກແຫຼະຕັດຮາກແຖວນີ້ ແລ້ວກໍຕັດຮາກມັນຂຶ້ນ ຈູດນຳ ໃສ່ນຳເນາະ ຊັ້ນບໍ່ໄດ້ດອກ ນານລົງຂະໜາດຕໍ່ໂຕນີ້ນະ. ມັນແບບວ່າເຮົາຕ້ອງໃຊ້ຟືນຄຸມໃສ່ ແລ້ວກະບໍ່ມີຫຍັງຕົກໃສ່ປຽກເລີຍນະເນາະ. ເອົາ ພີ່ນ້ອງເອີຍເນາະ. ເກືອບສາຍໄຟຟ້າເລີຍ. ຄວັນກະລຸກກົວະ ມື້ນີ້ກະຖືວ່າບໍ່ໄດ້ໄປໄຮ່ໄປສວນເນາະ. ໂດຍ. ນ້າສາວມາເລີຍບໍ່ໄດ້ໄປ. ຮະ? ນ້າສາວມາ. ນ້າສາວມາໃສນະ? ນ້າສາວມາແຕ່ບ້ານນາບໍ່. ບ້ານນາບໍ່. ໂດຍ. ເພິ່ນມາຫຼິ້ນບໍ່? ໂດຍ. ກໍເລີຍບໍ່ໄດ້ໄປ. ເລີຍບໍ່ໄດ້ໄປຊ້ຳ. ໂດຍ. ແມ່ເຈົ້າກໍທັນໄດ້ມາເນາະ. ໂດຍ. ທັນຮອດເວລາລາວມາເນາະ. ໂດຍ. ຮອດເວລານີ້ກໍມາເດ້ນີ້. ແຕ່ວ່າລາວບໍ່ໄດ້ນອນພຸ້ນຈັກມື້ເນາະ? ແມ່ບໍ່ໄດ້ນອນ. ມີແຕ່ພໍ່ບໍ່? ພໍ່ບາງມື້ກໍນອນ ບາງມື້ກໍບໍ່ໄດ້ນອນ. ອໍ ໂດຍ ໂດຍ. ຢູ່ພຸ້ນກໍເປັນມີແບບວ່າຖຽງຢູ່ຈັບເຈືອບໍ່? ບໍ່ມີ. ຢູ່ແບບໃດຊະ? ຖຽງແບບນ້ອຍໆນະ ຖຽງໄມ້ກົມນີ້. ບໍ່ໄດ້ວ່າເປັນຖຽງໃຫຍ່? ບໍ່ມີ. ໂອ້ ຂະໜາດເຮືອນຍັງຊ່ຳນີ້ແຫຼະເນາະ. ໂດຍ. ຖຽງຍັງແລ້ວເລີຍແຫຼະ. ຈັກຊິຊ່ຳໃດພີ່ນ້ອງເອີຍ ຂະໜາດເຮືອນຍັງຊ່ຳນີ້ຫັ້ນນະ ຖຽງນີ້ຖືວ່າຍັງນ້ອຍກວ່ານີ້ຫັ້ນແຫຼະເນາະ. ໃຫ້ສາວມາຫຼິ້ນນຳກໍຖືວ່າຢູ່ບ້ານຢູ່ເຮືອນມື້ນີ້ເນາະ. ໂດຍ. ບໍ່ໄປໃສ. ໂດຍ. ໜຶ້ງເຂົ້າໜຶ້ງນ້ຳໃກ້ຊິສຸກແລ້ວບໍ່? Sẽ chín chưa nhá? Sẽ chín chưa đó? ຮະ ໃຊ້ນ້ຳເຄິ່ງໝໍ້ຄືເກົ່າເນາະ. ໂດຍ. ມັນເປັນນຳຫວດໄດ໋ນັ້ນນະ. ແບບຫວດມັນນານສຸກ ແຕ່ໃສ່ໜ້ອຍດຽວ. ຫວດມັນນານສຸກນີ້ຄືແບບວ່າຄ້າຍໆມັນຍັງ ມັນນານຂຶ້ນອາຍເນາະ. ໂດຍ. ຫວດມັນເລີຍເຮັດໃຫ້ໃສ່ນ້ຳຫຼາຍບາດນີ້. ຕ້ອງປ່ຽນຫວດ ຖ້າວ່າອັນນັ້ນນະ ບໍ່ໄດ້ກ່ຽວກັບໝໍ້ໜຶ້ງດອກເນາະ. ຕ້ອງປ່ຽນຫວດ ປ່ຽນຫວດນີ້ມັນຊິເຮັດໃຫ້ຄວັນອາຍມັນຂຶ້ນໄວກວ່າເນາະ. ເອົາເນາະ ມື້ນີ້ກະບໍ່ມີຫຍັງພີ່ນ້ອງເອີຍເນາະ ໄມ້ຕອກຂອກຕາກະບໍ່ມີມາເພີ່ມເຕີມມື້ນີ້ເນາະ. ຖືວ່າມາແຕ່ມື້ວານນີ້ ໄມ້ ຮ້ານໄມ້ເພິ່ນມາສົ່ງວານນີ້ກໍໄດ້. ອັນບ່ອນນີ້ນອນບໍ່ ບ່ອນນີ້ກະ? ນອນ. ໃຜນອນ? ນ້ອງຊາຍຜູ້ໜຶ່ງຫັ້ນ. ອັນບ່ອນຫ້າງໆນີ້ໃດ໋? ໂດຍ. ຄຸມື້ນີ້ກໍນອນບໍ່? ນອນ. ແຕ່ເກົ່ານ້ອງຜູ້ເປັນແມ່ຮ້າງກັບລູກລາວແຕ່ເກົ່າ. ເຈົ້ານີ້ບໍ່ລະ? ນອນນະ ນອນກັບຜົວເຈົ້ານະ ບ່ອນນີ້ບໍ່? ເຮັດໃດ? ໂອ້ ເນາະ ນອນກໍນອນໝ່ອງຂ້າງໆນີ້ດີ. ຄິດວ່າບໍ່ໄດ້ມີອັນໝ່ອງຕໍ່ອອກມາໄດ໋ ຄິດວ່າມີແຕ່ທໍ່ນັ້ນແຫຼະ ບໍ່ໄດ້ສັງເກດເບິ່ງເນາະ. ຄິດວ່າອັນນັ້ນມີແຕ່ໂຕນີ້. ທາງນັ້ນກໍຕຳເຂົ້າປຸປຸຢູ່ພີ່ນ້ອງເນາະ. ທາງນ້ອງພອນກໍຫາຄຸມຕໍ່ຄຸມຈູດຕໍ່ໃຫ້ມັນໄໝ້. ໂດຍ ໄປເບິ່ງຫວດເຂົ້າໂລດເຈົ້ານັ້ນລະເນາະ. ມັນຍັງບໍ່ໄໝ້ຈັກເທື່ອພີ່ນ້ອງເອີຍ ຄຸມໃສ່ແນວໃດມັນກໍບໍ່ໄໝ້. ແຕ່ວ່າຂອນພ້າວ ຂອນຕົ້ນໝາກພ້າວນີ້ຖືວ່າແຖວນີ້ຕັດໄປເຮັດໂຕະເຮັດຕັ່ງໝົດແລ້ວເນາະ. ໂດຍ. ພໍໄດ້ໄປນັ່ງພີ່ນ້ອງ ນັ່ງກິນເຂົ້າກິນນ້ຳເນາະ. ເລື່ອງເຮືອນຊານແລ້ວກະ ຊ່ວງນີ້ກະຍັງບໍ່ມີຫຍັງເພີ່ມເຕີມພີ່ນ້ອງເນາະ ງົບປະມານຫຍັງຍັງບໍ່ມີມາເພີ່ມເນາະ. ມີແຕ່ໄມ້ກໍຍັງບໍ່ພໍເນາະ. ສຸກແລ້ວ ຫວດເຂົ້າແລ້ວພຸ້ນເນາະ. ໜຶ້ງເຂົ້າແລງ ໄດ້ຫຍັງກິນແລງມື້ນີ້? ບໍ່ມີຫຍັງ. ຮະ? ໄປຫາເຫັດແຕ່ເຊົ້າກິນໝົດແລ້ວນີ້ ອັນສຸກ. ໄດ້ຫຼາຍຢູ່ບໍ່? ໄດ້ຫຼາຍຢູ່ ແລ້ວກໍແບ່ງໃຫ້ນ້າສາວແດ່. ດອກເຖົ້າບໍ່? ເຫັດຖ່ານ. ຮະ? ເຫັດຖ່ານ. ເຫັດຖ່ານ. ໂດຍ. ເຫັດປວກບໍ່ໄດ້. ເຫັດປວກບໍ່ໄດ້ຊ້ຳເນາະ ໄດ້ແຕ່ເຫັດຖ່ານ. ໂດຍ. ເຫັດປວກມື້ວານນີ້ ປໍໂຕ ຂາຍແຖວຮິມທາງນະ ຫຼາຍດີມື້ວານນີ້ເນາະ. ຖືວ່າສຸດຍອດອີ່ຫຼີນະພີ່ນ້ອງ. ເຫັດປວກຫຼາຍ ມື້ນີ້ກໍຮ້ອນອົບເອົ້າ ເບິ່ງຊົງຊິຫຼາຍຢູ່. ທາງລຸງເຮີມເພິ່ນໄປກ້ານເອົາຄືນນີ້ກໍ ປາໂຕ ຫາບມາເປັນບໍ່ໄດ້. ລຸງເຮີມ. ຮະ? ທາງບ້ານອ້າຍອອກ. ໂດຍ. ເພິ່ນໄປນອນເຝົ້າເອົາໂລດເດ້. ນອນເຝົ້າຕາມໂຄກເລີຍ ໄຟເຍືອງຫາເລີຍ. ເພິ່ນບໍ່ໄດ້ຫາອັນແບບຕອນເຊົ້າເດ້ ດຽວນີ້ເພິ່ນມີແຕ່ຫາເຍືອງເອົາ ຫາເຍືອງເອົາຕອນຄືນ ມັນເຫັນງ່າຍເດ້ ມັນຕອບແສງໄຟລຸກປະລຸຍຢູ່. ເປັນແສງໄຟຕອບມາກເລີຍແຫຼະ ຫາສະບາຍເພິ່ນວ່າເນາະ. ນອນເຝົ້າໃນປ່າໃນດົງໂລດ ເຫັດຄູ່ມື້ນີ້ນະເນາະ. ເອົາ ເປັນຫຍັງ ເປັນເຫງົາໆຢູ່ບໍ່? ອັນທາງບ່າວລີບ່າວຍາວບໍ່ໄດ້ມາຊ່ວງເຊົ້ານີ້? ໂດຍ. ຮະ? ໂດຍ. ເປັນແນວໃດ ເປັນແນວໃດ? ໂອ້ ແບບບໍ່ຈັກແນວຊິເວົ້າ ບໍ່ຈັກແນວຊິເວົ້າ. ໂດຍ ມີແຕ່ທາງຊຸມນ້ອງມາ ທາງ ຈັກຊື່ຫຍັງລືມແລ້ວ. ອັນນີ້ບໍ່? ບ່າວໄຊ. ໂດຍ ໂດຍ. ບ່າວໄຊ ແລ້ວກໍບ່າວນຸ່ຍ ບ່າວນິວ ບ່າວນິວ ນິວ. ໂດຍ. ເພາະວ່າທາງບ່າວລີບ່າວຍາວເພິ່ນຊິມາຄູ່ມື້ເນາະ ບ່າວຕູນ ບ່າວໄລເນາະ ລຸງເຮີມ ທີ່ວ່າມາ ຊຸມື້ມາກ່ອນຫັ້ນນະເນາະ. ໂດຍ. ມັນກະມີສຽງຫົວເລາະກະມ່ວນເນາະ ກິນເຂົ້າກິນນ້ຳ ເວົ້າຫຍອກເຮຮາກັນ. ຖ້າວ່າມື້ໃດມື້ໜຶ່ງເນາະ ບໍ່ໄດ້ມາ ມັນບັດຮູ້ສຶກວ່າມັນຊິເຫງົາໆເນາະ. ໂດຍ. ເນາະ ແມ່ນບໍ່? ໂດຍ. ເປັນແນວໃດລະ ລະຫວ່າງຊຸມອ້າຍບໍ່ໄດ້ມາກັບຊຸມອ້າຍມານີ້ ແຕກຕ່າງແບບໃດ? ແບບຊຸມອ້າຍມາຄືວ່າມີຄວາມສຸກຢູ່ ແບບມີຄວາມສຸກ ທັງມີທັງອ້າຍ ທັງແບບເພິ່ນຫຍອກໃຫ້ຫົວນີ້. ຖ້າບໍ່ມີອ້າຍກໍງຽບ. ກໍບໍ່ມີຫຍັງ. ໂດຍ ໂດຍ ເນາະ ຕອນທຳອິດທຳບໍ່ນີ້ກໍ ຕອນເພິ່ນມາຫາຄັ້ງແລກນີ້ຢ້ານບໍ່? ໂດຍ ຢ້ານ. ຢ້ານໃຜແຮງສຸດ? ຢ້ານໝົດ. ຢ້ານເບິດທຸກຄົນເລີຍບໍ່? ໂດຍ. ຄິດໃນໃຈນີ້ວ່າເພິ່ນມາຫຍັງຕອນນັ້ນນະ? ໂດຍ. ວ່າເພິ່ນມາຫຍັງ? ຄິດນະ ແບບທາງໃຫຍ່ເພິ່ນວ່າຢ້ານເພິ່ນມາຕົວະເອົາຂຶ້ນລົດຕູ້. ຢ້ານເພິ່ນມາຕົວະເອົາຂຶ້ນລົດຕູ້. ໂດຍ. ແບບຕົວະໄປຂາຍຊີ້ບໍ່? ໂດຍ. ໂອ້ ແລ້ວເຈົ້າຄິດແນວໃດຕອນນັ້ນຊະ? ນ້ອງກໍຄິດຢ້ານຄືກັນ. ແຕ່ວ່າຊິໄປກໍໄປບໍ່ໄດ້. ໂດຍ. ເຂົາມັງບໍ່? ໂດຍ. ແຕ່ຕອນເຫັນລົດບ່າວຊຽງແຮ່ງຢ້ານ. ຮະ? ລົດລາວບໍ່ມີປ້າຍແຮ່ງຢ້ານ. ລົດບ່າວຊຽງຫັ້ນບໍ່? ໂດຍ. ໂອ້ ແຮ່ງເພິ່ນວ່າຖ້າເພິ່ນຈັບເອົາໄປແຮ່ງບໍ່ມີໃຜຮູ້ເລີຍ. ບໍ່ມີປ້າຍແຮ່ງຢ້ານ. ໂດຍ. ໂດຍ ໂດຍ ຄືຄິດຢ້ານໄປເບິດ ຕອນນັ້ນຍັງໃໝ່ເນາະ. ໂດຍ. ໄດ້ປະມານອາທິດໜຶ່ງ ອາທິດປາຍ ກໍທຳມະດາ ນີ້ເຄີຍ. ໂດຍ ຄືຮູ້ແລ້ວວ່າມາຫຍັງ. ໂດຍ. ເນາະ ເພາະວ່າຕອນນັ້ນຍັງບໍ່ຮູ້ຕົ້ນປາຍສາເຫດເນາະ. ໂດຍ. ວ່າເປັນແບບໃດແບບໃດ ພີ່ນ້ອງເອີຍ ກໍບໍ່ຕິໃຜເນາະ ຄືກັນກັບສົມມຸດຄືບ່າວບຸນໄປຜູ້ດຽວຊະເນາະ ເມື່ອອອກຈາກບ້ານນີ້ແຫຼະ ຖ້າມີຢູ່ສີ່ຫ້າຄົນຊີ້ນະ ເພິ່ນຍ່າງມາຖາມ ບ່າວບຸນກໍຢ້ານຄືກັນເນາະ ກໍຊິຢ້ານຄືກັນ ຄືກັນກັບນ້ອງຢ້ານຫັ້ນແຫຼະເນາະ ບໍ່ແຕກຕ່າງກັນດອກຄວາມຄິດນະ ພີ່ນ້ອງເນາະ. ຄິດຢາກໜີຢູ່ບໍ່ວິນາທີນັ້ນນະ? ໂດຍ ແຕ່ເຫັນລົດແລ້ວຄິດຢາກແລ່ນໜີນະ. ເຫັນລົດບ່າວລີ ແລ້ວວ່າລຸງເຮີມຕອນເດັກ ຄິດຢາກແລ່ນໜີ ແຕ່ກະແບບທາງຜູ້ໃຫຍ່ເພິ່ນວ່າໃຫ້ແລ່ນ. ຮະ? ທາງຜູ້ໃຫຍ່ເພິ່ນວ່າໃຫ້ແລ່ນ. ທາງຜູ້ໃຫຍ່ອັນໃນບ້ານນີ້ບໍ່? ທາງແມ່ຕູ້ພໍ່ຕູ້ເພິ່ນວ່າໃຫ້ແລ່ນໜີ. ເພິ່ນໃຫ້ແລ່ນບໍ່ທຳອິດນະ? ແຕ່ເກົ່າເພິ່ນໃຫ້ແລ່ນນະ ແຕ່ເກົ່າ. ຢ້ານ. ມາແລ້ວເພິ່ນວ່າໃຫ້ແລ່ນເລີຍ. ໂດຍ. ມື້ນັ້ນເປັນຫຍັງຄືບໍ່ແລ່ນຈ້ະ? ມື້ນັ້ນແບບມັນຄາເລີຍ. ຄາຫຍັງມື້ນັ້ນ? ຄາແບບຂະມັງນຳທາງຊຸມອ້າຍ ແລ້ວກໍຢູ່ໃນເຮືອນ ຈັກຊິແລ່ນໄປໃສ. ກໍເລີຍຈຳເປັນມື້ນະ. ໂດຍ. ບໍ່ຮູ້ວ່າຊິໜີໄປທາງໃດເລີຍ ຢູ່ກັບໝ່ອງເລີຍ. ໂດຍ. ນ້ອງກຳລັງວ່າຊິນັ່ງກິນເຂົ້າ. ໂດຍ. ກໍເລີຍເຫັນທາງບ່າວຍາວ ແລ້ວກໍລຸງເຮີມລົງມາແຕ່ລົດຖາມ ກໍຢ້ານແນ່. ເພິ່ນຖາມຄຳແລກ ຖາມແນວໃດ? ເພິ່ນຖາມວ່າ ຖາມເຮືອນນ້າບ່າວ ຖາມວ່າ ອັນນີ້ຄືເຮືອນຄົນຢູ່ບໍ່ນາງ? ນ້ອງກໍຕອບວ່າ ໂດຍ. ແລ້ວກໍໄປຖາມແມ່ຕູ້ ເພິ່ນກໍວ່າເຮືອນລູກຊາຍເພິ່ນ. ເພິ່ນແນມບໍ່ເຫັນເຮືອນນ້ອງນີ້ ກໍເລີຍເຂົ້າມາຖາມຢູ່ພີ້ເລີຍ. ໂດຍ ໂດຍ ກໍຍັງຄິດບໍ່ອອກຢູ່ວ່າເພິ່ນຖາມເລື່ອງຫຍັງເນາະ ຕອນນັ້ນ. ໂດຍ. ຍັງວ່າເພິ່ນຊິເຮັດຫຍັງເດ້ເນາະ. ໂດຍ. ຄືແບບວ່າເພິ່ນມານີ້ ເພິ່ນມາແບບວ່ານີ້ໄດ໋ ວ່າຊິມາຈັບເຮົາຈັ່ງຊີ້ໄດ໋ເນາະ ຄືຄິດເນາະ ຕອນນັ້ນເນາະ. ປະມານສອງມື້ສາມມື້ຍັງຄິດຢ້ານຢູ່. ໂດຍ ສອງມື້ສາມມື້ຍັງຄິດຢ້ານຢູ່. ໂດຍ. ນອນຫຼັບຢູ່ບໍ່ຄືນແລກ? ບໍ່ຫຼັບເລີຍ ບໍ່ໄດ້ໃຫ້ກິນເຂົ້າ ຢ້ານ. ບໍ່ໄດ້ກິນເຂົ້າເລີຍ? ໂດຍ ແມ່ຕູ້ລາວກໍກິນເຂົ້າບໍ່ໄດ້ເລີຍ ກໍຢ້ານ. ແມ່ຕູ້ກໍຢ້ານອີກ? ໂດຍ. ໂອ້. ຢ້ານແບບເພິ່ນຈັບເອົາໄປລ້ານ. ໂດຍ ຄິດກັງວົນແດ່ເນາະ. ໂດຍ. ເພາະວ່າໃນບ້ານນີ້ກໍຍັງບໍ່ເຄີຍມີໃຜມາເນາະ ແບບວ່າແບບນີ້ເນາະ. ໂດຍ. ຖ້າໃຫ້ເພິ່ນຊ່ວຍເຫຼືອກໍໃຫ້ທາງຜູ້ບ້ານເພິ່ນແຈກໃຫ້ສອງເທື່ອ ເຮືອນໜຶ່ງສອງຄືນສາມຄືນ ກໍມີຢູ່. ໂດຍ ອັນນັ້ນຄືເປັນອັນວ່າທາງໂຄງການເພິ່ນຫັ້ນນະ ມັນກໍ ໂດຍ ຄົນລະຢ່າງກັນເນາະ. ໂດຍ. ອັນນີ້ເປັນອີກຕ່າງຫາກໜຶ່ງ ອີກແບບໜຶ່ງເນາະ. ເນາະ. ຕອນນີ້ຍັງຄິດຢ້ານຢູ່ບໍ່ຊະ? ກໍບໍ່ໄດ້ຄິດຢ້ານປານໃດ. ບໍ່ໄດ້ຄິດແລ້ວ. ໂດຍ. ນະ ເອົາ ພີ່ນ້ອງເອີຍ ກະບໍ່ຕິໃຜດອກ ມັນກະເປັນເລື່ອງທຳມະຊາດ ຕອນນັ້ນນະ ເຮົາກໍຕ້ອງຢ້ານຢູ່ແລ້ວ. ແລ້ວນ້ອງເຈົ້າຜູ້ນີ້ຢູ່ໃສຊະຕອນນັ້ນ? ລາວໄປໄຮ່ເລີຍ. ບໍ່ໄດ້ເຫັນຊ້ຳຕອນນັ້ນ. ໂດຍ. ຕອນນັ້ນນ້ອງກໍເມື່ອຍ ແລ້ວກໍເລີຍຢູ່ເຮືອນ. ຕອນນັ້ນຖືວ່າເມື່ອຍ. ໂດຍ ເມື່ອຍເຈັບທ້ອງຕອນນັ້ນເລີຍ ເຈັບທ້ອງເລື້ອຍໆ ເລື້ອຍໆ. ສະຫຼຸບແລ້ວ ອັນເຈັບທ້ອງນີ້ເປັນກ່ຽວກັບຫຍັງ? ເຈັບທ້ອງກ່ຽວກັບຊ່ວງນ້ອງຊິເປັນປະຈຳເດືອນແລ້ວເນາະ ເຈັບ. ເພາະທາງໃຫ້ບ່າວຕູນເຫັນ ທາງເພິ່ນ ທາງອ້າຍເພິ່ນຊື້ຢາໃຫ້. ໂດຍ ໂດຍ. ອໍ ເຈັບທ້ອງກ່ຽວກັບໂຕນີ້. ໂດຍ. ໂດຍ. ຈັງກະເກຍຫຍັງກະໃນອ້າຍກະຕາວ. ເອົາເນາະ ທາງນີ້ກັນມາຄຸມຕໍ່ ເນາະ. ບໍ່ໄໝງ່າຍ ອັນນີ້ນະ ເຮົາຕ້ອງຕັດລົງອີກເນາະ ໃຊ້ຈັກຕັດລົງອີກ ເພື່ອໃຫ້ມັນໄໝລົງໄປອີກ ຕັດຮາກຕັດຫຍັງມັນອີກເນາະ ຕ້ອງຂຸດອີກ ຂຸດດິນອີກ ໃຫ້ມັນກ້ຽງໆ ເຮົາເອົາຈັກຕັດ ມັນຈັ່ງຈູດຈັ່ງໄໝ້ ແລ້ວມັນຕ້ອງໃຊ້ຟືນຫຼາຍພ້ອມແຫຼະນີ້ນະ ເພາະວ່າຕໍມັນຍັງບໍ່ຫ້າວຄັກເນາະ ໄປນະ ມັນຍັງດິບຢູ່. ເອົາ ຈັກໜ້ອຍກໍຄ່ຳມືດ ຈັກໜ້ອຍແມ່ກໍມາແຕ່ໄຮ່ແຕ່ສວນເນາະ. ຕອນນີ້ກໍຕ້ອງເອົາອອກບໍ່ນີ້? ແຕ່ວ່າໂຕນີ້ຈູດບໍ່ໄໝ້. ຈູດບໍ່ໄໝ້ເນາະ ຈູດແລ້ວບໍ່? ໂດຍ ຈູດແລ້ວ. ອໍ ຕໍພ້າວນີ້ມັນສ່ວນຫຼາຍມັນບໍ່ຢາກໄໝ້ຢູ່ແລ້ວເນາະ ເພາະວ່າມັນແບບວ່າມັນຍັງບໍ່ດອກຫັ້ນນະ ມັນຕ້ອງໄອ້ກວ່ານີ້ອີກເນາະ. ຮ້ອນນະ ປານນີ້ນັ່ງຜິງໄຟ ອັນໜ້າຮ້ອນ ມັນບໍ່ຄືອັນຜິງໄຟໜ້າໜາວເດ້ເນາະເອີຍ. ໄປ ໄປພຸ້ນໄປ ເຮືອນພຸ້ນລະໄປ. ໂອ້ຍ ນ້ອງເອີຍ ຮ້ອນອົບເອົ້າ ມານັ່ງຜິງໄຟເນາະ ເຫື່ອແຕກເຫື່ອແຕນ ນ້ຳມັນພາຍໄຫຼຫຼຸດອອກ. ຄ່ຳໆ ພຸ້ນບໍ່ຈັ່ງອາບນ້ຳເຈົ້າ? ໂດຍ. ເນາະ ເປື້ອນໝົດເລີຍ ຄຸມໃສ່ຈົນເລະຈົນດຳ ຂີ້ຝຸ່ນ. ຄ່ຳຈັກໜ້ອຍກໍແມ່ນແສງສະຫວ່າງເປີດເນາະ. ອັນນີ້ນ້ຳກິນ ອັນນີ້ນ້ຳກິນກັບນ້ຳມັນນີ້ ຫວາຍ ຫິວມາຢ່າລືມເດ້ເຮີ້ຍເນາະ. ໂອ້ ຝາສີແດງຄືກັນຈ້ຳ ອັດແໜ້ນໆເດີ ລົ້ມນະ. ແມ່ນບໍ່ ນ້ຳມັນບໍ່? ໂດຍ. ໂອ້ ເນາະ ເມົາມາໂລດ ມີໄດ໋ ບໍ່ແມ່ນເມົານະ ແບບມືດໆ ໄປຈັບອັນກະຕຸກອັນນະ ນ້ຳມັນໃສ່ນະ. ລອງຕັດນະບໍ່ມື້ນີ້ນະ? ຢ້ານ. ຮະ? ນ້ອງຢ້ານ. ຢ້ານຫຍັງ? ຢ້ານຈັກ. ຢ້ານຈັກ. ໂດຍ. ມັນຊິໄດ້ໃຊ້ຢູ່ບໍ່ ຢ້ານຈັກເນາະ. ຂ້ອຍກໍຢ້ານຄືກັນເດ້ ຂ້ອຍຢ້ານມັນຕັດ. ເອົາແນວເກັບໄວ້ເດີ ເກັບໄວ້ເດີ ເຫ່ຍບໍ່ໄດ້ເດ້ນີ້. ໂອ້ຍ ສຳຄັນ ໄປຊ່າງເຮັດຫຍັງອະ? ເອົ້າ ຄຸມຕໍ່ ຍັງບໍ່ໄດ້ເຫັນດອກ. ຊວນກໍເຮົາ ຕົວເອງຍັງບໍ່ເຫັນ. ບໍ່ ທ່ວງແລ້ວ ຫຼາຍເທື່ອແລ້ວ. ຄິດວ່າ ບໍ່ມີຫຍັງລາວກໍໄດ້ ຄິດວ່າຕິດໜ້ອຍໆນີ້ແຫຼະ. ທຳອິດໃຫ້ກວ່າລາຍເສືອວະ ໃຫ້ກວ່າລາຍເສືອອອກມາວະ. ຕັ້ງນ້ອງໄປເຫັນກູ ຕັ້ງນ້ອງໄປເຫັນກູ ກໍເຮັດໄດ້ຈັ່ງເນາະ. ສະບາຍດີເດີ. ໂດຍ ໂດຍ ສະບາຍດີ ເນາະ. ໃຊ່ລະ ໄດ້ຈັກປາກແລ້ວ ຕັດໄມ້ນະ? ໄດ້ຈັກທ່ອນແລ້ວ? ໄດ້ສີ່ທ່ອນ. ສີ່ທ່ອນ. ສີ່ທ່ອນ. ໂດຍ. ສີມືໃຜນະ? ບ່າວນິວ. ບໍ່ ໂອ້ ໃຜແລ້ວ ມີຜູ້ບ່າວມາຕັດຊ່ອຍ. ໂອ້ ຊິໄດ້ວ່າຜູ້ບ່າວມາແຕ່ເຊົ້າບໍ່ມື້ນີ້ນະ? ໂດຍ. ໂອ້ ເອົາ ຈັກວ່າຕໍ່ໄປກໍຊິໄດ້ກິນລາບຊີ້ນຈັກດອກຊັ້ນ. ໂອ້ຍ ບໍ່ໄດ້ ແມ່ນບໍ່ ເອົາໂກຂ້າວໄວ້ເດ້ເນາະ. ເນາະ ໂທຈັກວ່າລາວຊິຕົວະວ່າມີສັນຍານ. ກໍແມ່ນອີ່ຫຼີເດ້ ຄຳວ່າເອົາທາງອິນເຕີເນັດຕິ. ຄຳເອົາທາງອິນເຕີເນັດນະ ມີສັນຍານໂທຕິດຕໍ່ບໍ່ໄດ້ ບໍ່ໄດ້ກິນດອກເຈົ້າ. ພໍແຮງ ພໍແຮງເລີຍເຈົ້າເນາະ. ເອົາເນາະ ພີ້ບໍ່ ຍ້າຍມາພີ້ບໍ່? ເອົາມາມື້ນີ້ລະວ່ານີ້ນະ? ເມື່ອວານນີ້ນີ້. ຮະ? ເມື່ອວານນີ້ນີ້. ຜູ້ບ່າວບໍ່ຕັດໃຫ້ນີ້? ນີ້ບໍ່ ນີ້ບໍ່? ລາວຕັດບໍ່ເປັນ. ຮະ? ລາວຕັດບໍ່ເປັນ. ລາວຕັດບໍ່ເປັນຊ້ຳ. ໂດຍ. ເອົ້າ ໂດຍ ໂດຍ ສະບາຍດີ. ເວົ້າແນວນັ້ນແລ້ວໂລດ. ບ່າວນິວ ມີແຕ່ບ່າວນິວຕັດ ມີແຕ່ບ່າວນິວຜູ້ດຽວເລີຍ. ໂດຍ. ມີແຕ່ກິ່ງມາ ຫັນຫຼັງໃສ່ຫາພີ່ນ້ອງນີ້ລະ. ໂດຍ ໂດຍ. ເອົາ ເອົາ ຫັນໜ້ານະ ເວົ້າຫັນຫຼັງວ່າຊັ້ນ. ໂອ້ຍເນາະ ເປັນໄປແລ້ວເຈົ້າກໍໄດ້. ຂ້ອຍກໍໄດ້ ມັນຮ້ອນເນາະ ໂອ້ຍ ໂດຍ ໂດຍ ໂດຍ. ເອົາ ເອົາເນາະ ຂໍໂທດຂໍອະໄພຫຼາຍໆ. ໂອ້ ແກ່ນຄັກເດ້ເນາະ ໄວ້ນັ່ງ ຍັງໄດ້ນັ່ງອີກດົນຢູ່ດອກ ເພາະວ່າເຮັດເຮືອນເຮັດຊານເນາະ ເວລາກິນເຂົ້າກິນນ້ຳ ນັ່ງລູກສາຍຫຼ້າຢູ່ຕຽງນີ້ກໍໄດ້ຢູ່ ວົນວຽນຢູ່ຕຽງນີ້ເນາະ ຫຼືວ່າເອົາຕັ້ງໄວ້ ມີໂຕະເນາະ. ແມ່ນ ເວົ້າງ່າຍແປ້ນຈັກສອງແຜ່ນເນາະ. ຂະໜາດໂຕະຫຳກົງກໍເປີດຈວດກໍຫຳ ກໍມາຕະເລີຍ. ເອົາ ເຊັດ ເຊັດ ເຊັດເນາະ ຫຼອນແລ້ວ ຫຼອນແລ້ວ. ເຮີ້ຍເນາະ ວ່າແຕ່ຄຸມອັນນ່າໄຟໃສ່ຕໍ ຫາກຂ້ອຍເບິ່ງແລ້ວບໍ່ໄໝ້ງ່າຍດອກວ່າຕູນ. ແມ່ນບໍ່? ແມ່ນ ເພາະວ່າຕໍມັນດິບ ຝົນຕົກ ແຕ່ຝົນຕົກຮຳ ແລ້ວກະມັນຕ້ອງໃຊ້ຟືນຫຼາຍພ້ອມ ຄຸມແບບວ່າຈົນວ່າອັນຖົມຫົວເນາະ. ໂດຍ. ຖ້າບໍ່ຄຸມຖົມຫົວນີ້ບໍ່ໄໝ້ເນາະ. ໄໝ້ຍາກບັດນີ້ ລົງຮອດດິນເລີຍ. ເອົາ ເອົາເນາະ ຍາກຢູ່. ໂດຍ ທັງບໍ່ຕຽງເພິ່ນໄປທາງພຸ້ນບໍ່? ແມ່ນ ເຫັນວ່າໄປຫາ ຊື່ຫຍັງບຸ ແມ່ຕູ້ຊັ້ນ ແມ່ຕູ້ອັນເຮືອນຮ້າງຫັ້ນບໍ່? ໂດຍ ແມ່ນແລ້ວບໍ່? ອີຕູ້ຫຍັງກໍລືມຊື່ເຈົ້າລະ ເຈົ້າໄປຫາລະວານນີ້ ເຫັນແລ້ວກໍເປັນຕາໂຕນຢູ່. ໂອ້ ມັນກໍພໍ ສຸດອີ່ຫຼີ ຢູ່ຜູ້ດຽວເນາະ. ອັນລາວວ່າເອື້ອຍລາວນະແມ່ນບໍ່ເຮືອນຫຼັງນີ້? ໂດຍ. ແມ່ນບໍ່? ໂດຍ. ອັນບ່າວຍາວຊື້ເຫັດລາວຫັ້ນນະ ອັນມາຊື້ເຫັດມື້ນັ້ນຢູ່ນີ້ບໍ່? ແມ່ນ. ໂດຍ. ເອື້ອຍບໍ່ນັ້ນນະ? ເອື້ອຍແທ້ໆລາວວ່າ. ອໍ ລາວກໍຢູ່ຈັກຄົນຊັ້ນ? ຢູ່ກັບລູກລາວ. ອໍ ອັນນີ້ລາວມີລູກ ແຕ່ວ່າອັນນັ້ນລາວບໍ່ມີເນາະ. ໂດຍ. ແມ່ກະແລ້ງ. ໂດຍ. ເນາະ ແຕ່ເກົ່າລາວກໍມີຢູ່ຜົວລາວ ລາວກໍປະ ລາວບໍ່ມີລູກລາວກໍປະ ບໍ່ມີລູກໃຫ້ຜົວ. ໂດຍ. ໂດຍ ໂດຍ. ສຳຄັນເດ້ນີ້ກໍເນາະ ບຸນເນາະ. ມັນກໍຂຶ້ນຢູ່ກັບບຸກຄົນ. ແມ່ນ. ເນາະ ບໍ່ກ່ຽວກັນດອກເນາະ ມັນກໍຢູ່ຈິດໃຈ. ເປັນໃດຊະ ເອົ້າ ແມ່ນກະໄດ້ຮ້ອງໜຶ້ງເຂົ້າໜຶ້ງນ້ຳແລ້ວລະເນາະ. ເຮົາກໍຊິນັ່ງຖ້າບ່າວຕຽງຢູ່ນີ້ແຫຼະເນາະ ກໍເນາະ. ແມ່ນ. ມີຫຍັງມາຕ້ອນມາຝາກ ມີແຕ່ເຂົ້າຕົ້ມຂະໜົມແດ່ ພໍໄດ້ບຳລຸງໃຫ້ລາວຕຸ້ຍນີ້ ວ່າຊິໄດ້ມາຫາລາວຫຼາຍໆ ພີ່ນ້ອງເອີຍ. ເນາະ ເອົາລະ ພໍໄດ້ກິນອັນນ່າ ແກ້ເມື່ອຍເນາະ ຫວານໆ ແຊບໆ ເນາະ ກິນກັບເຂົ້າກໍໄດ້ເດ້ນີ້ນະ. ແລ້ວແຕ່ຄົນມັກເນາະ. ແລ້ວແຕ່ຄົນມັກເດ້ເນາະ. ໂອ້ ຕັ້ງແອມເລີຍບໍ່? ຮະ? ໂດຍ ໂດຍ. ເອົາ ເສັດແລ້ວ ແລ້ວ ແລ້ວ ແລ້ວ. ບໍ່ແມ່ນຫຍັງ ເພີ່ມອີກໄດ໋ນີ້ນະ. ເພີ່ມອີກ ແຮງຫຼາຍກວ່າເກົ່າບາດ ແຮງຫຼາຍກວ່າເກົ່າ. ບໍ່ເຊື່ອລູບເບິ່ງ. ເອົາ ດຽວຈຶ່ງໄປຫາລ້າງໜ້າລ້າງຕາເດີຊັ້ນເດີ. ໂດຍ ໂດຍ ໄປ ສະບາຍດີເດີນ້ອງເດີເນາະ. ເອົາ ດຽວພໍ້ກັນໃໝ່. ມາ ເອົາໄມ້ມາ ເອົາມານະ. ໂອ້ ແຕ່ງແຍງຢູ່ນີ້ເນາະ. ຈັກແມ່ນຂອງໃຜອັນນີ້ພີ່ນ້ອງເອີຍ. ພະຍາດຳ ວັນນີ້ພະຍາຂາວເດ້ນີ້ນະເນາະ. ແຕ່ເກົ່າມີແຕ່ພະຍາດຳຂຶ້ນຂີ່. ເນາະ ໄປຊະພີ່ນ້ອງເນາະ. ສຳລັບຄລິບນີ້ ບ່າວບຸນກໍລ່ຳລາເດີ ຄ່ຳແລ້ວພີ່ນ້ອງເອີຍ. ຖ້າທາງບ່າວຕຽງເພິ່ນມາແຕ່ຫາແຕ່ຄອບຄົວນຳກ່ອນເນາະ. ດຽວເຮົາກໍນັ່ງຖ້າຢູ່ນີ້ ມາຫາທາງນ້ອງພອນມື້ນີ້ພີ່ນ້ອງເອີຍເນາະ. ກະບໍ່ມີຫຍັງເພີ່ມເຕີມມື້ນີ້ພີ່ນ້ອງເນາະ. ຍັງທັນໄດ້ມີຂ່າວດົງຂ່າວດີຫຍັງມາເພີ່ມເນາະ ເພາະວ່າງົບປະມານກໍຍັງບໍ່ມີໃຜມີຕອນນີ້ພີ່ນ້ອງເນາະ. ມີແຕ່ຕິດຕາມໄປເລື້ອຍໆ ພີ່ນ້ອງເນາະ. ໄປ ສຳລັບຄລິບນີ້ລ່ຳລາແລ້ວເນາະ. ພົບເຈີກັນໃໝ່. ຂອບຄຸນ ຂອບຄຸນພໍ່ແມ່ພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມຮັບຊົມພີ່ນ້ອງເນາະ. ໄປແລ້ວພີ່ນ້ອງ ສະບາຍດີ. ໝາກລຳໄຍກໍຫຼາຍພີ່ນ້ອງເອີຍ ປີນີ້ເນາະ.